ໂດຍກ່ອນທີ່ຝຣັ່ງເສດຈະເຂົ້າມາປົກຄອງລາວໃນສະໄໝຂອງ ຣ.5 ຄື ຄ.ສ. 1868 ຫາ 1910 ມີດິນແດນຂອງໄທທີ່ຖືກເອີ້ນວ່າມົນທົນລາວມາດົນນານ, ແລ້ວມັນໄປກ່ຽວຫຍັງກັບລາວ? ທັງທີ່ທຸກມື້ນີ້ກໍເປັນດິນແດນໄທແທ້ໆ. ສຳລັບມົນທົນລາວ ເປັນເຂດຫົວເມືອງການປົກຄອງຂອງອານາຈັກໃດໜຶ່ງທີ່ຕ້ອງຕົກເປັນປະເທດສະຫຼາດຢ່າງເບັດເສັດ ແລະ ຈັດການຕັດແບ່ງດິນແດນອອກ ເພື່ອໃຫ້ມີການຈັດລະບຽບໄດ້ງ່າຍ. ຄຳວ່າມົນທົນອາດຈະຄ້າຍກັບຄຳວ່າແຄວ້ນ. ມົນທົນເປັນການລວມກັນຂອງຫຼາຍເມືອງທີ່ມີຄວາມຄ້າຍຄືດຽວ ເຂົ້າເປັນກຸ່ມເປັນກ້ອນຕາມພູມິສາດດຽວກັນ ໂດຍບໍ່ມີພື້ນຖານທາງວັດທະນະທຳທີ່ມີການເຊື່ອມໂຍງເຄົ້າດຽວ. ແຕ່ແຄວ້ນແມ່ນຊຸມຊົນຂະໜາດໃຫຍ່ທີ່ມີພື້ນຖານທາງວັດທະນະທຳທີ່ໃກ້ຄຽງ, ມີປະຫວັດສາດຮ່ວມດຽວ, ມີເຊື້ອຊາດ, ສາສະໜາ ແລະ ເຂດການປົກຄອງທ້ອງຖິ່ນເປັນຂອງຕົວເອງ. ຢ່າງເຊັ່ນ ແຄວ້ນສິບສອງຈຸໄທ, ແຄວ້ນສິບສອງພັນນາ, ແຄວ້ນບາລາເວຍໃນເຢຍລະມັນ ຫຼື ແຄວ້ນຄາຕາລັນໃນປະເທດສະເປນ ເປັນຕົ້ນ. ດັ່ງນັ້ນ, ເຮົາຈະພາທຸກຄົນໄປຮື້ຟື້ນຄວາມຊົງຈຳທີ່ບໍ່ມີໃນຕຳລາຮຽນ ວ່າເປັນຫຍັງລັດຖະບານສະຫຍາມຕ້ອງມີການຈັດລະບົບມົນທົນໃນພາກອີສານ ແລະ ເປັນຫຍັງຕ້ອງຕັ້ງຊື່ລາວເຖິງສາມມົນທົນ ກ່ອນຈະກາຍມາເປັນຈັງຫວັດຂອງໄທໃນປັດຈຸບັນ. ແລະ ໃນວິດີໂອນີ້ທາງຊ່ອງບຣາຍຕາແຂກ ຈະພາທຸກຄົນໄປຫາຄຳຕອບວ່າ ມົນທົນລາວແມ່ນຫຍັງ ແລະ ມັນຫາຍໄປໃສ? ສ່ວນຈະມີເລື່ອງລາວເປັນແນວໃດຂະໜາດນັ້ນ ກໍຢ່າລືມຝາກກົດປຸ່ມຕິດຕາມ ແລະ ກົດປຸ່ມຊັບສະໄຄຣບ ພ້ອມກົດກະດິ່ງດ້ານລຸ່ມໂດນີ້ເລີຍ. ຈາກນັ້ນເຮົາໄປຊົມຟັງພ້ອມກັນ. ໂດຍກ່ອນຈະເປັນມົນທົນລາວ, ພື້ນທີ່ອີສານມີການປົກຄອງໃນຮູບແບບຫົວເມືອງລາວ ໂດຍຕະຫຼອດໃນສະໄໝຂອງລັດຊະການທີ 5 ຫຼື ພະບາດສົມເດັດພະຈຸຈອມເກົ້າເຈົ້າຢູ່ຫົວ ໃນ ພ.ສ. 2425 ສະຫຍາມໄດ້ສົ່ງພະຍາມະຫາອຳມາດ ແລະ ຂ້າລາຊະການຈາກກຸງເທບໄປກຳກັບລາຊະການໃນເມືອງຈຳປາສັກ ໃນຖານະຂ້າຫຼວງໃຫຍ່ ແລະ ໃນປີດຽວກັນກໍໄດ້ມອບໝາຍໃຫ້ເປັນຂ້າຫຼວງປະຕິບັດການໃນເມືອງອຸບົນລາຊະທານີ ຍ້ອນວ່າເປັນສູນກາງທີ່ຊົງອິດທິພົນຫຼາຍທີ່ສຸດຂອງອຳນາດທ້ອງຖິ່ນບໍລິເວນຝັ່ງຂວາແມ່ນ້ຳຂອງ ຫຼື ເວົ້າງ່າຍໆວ່າ ທັງສອງເມືອງນີ້ບໍ່ຢາກໄປຢູ່ໃຕ້ການປົກຄອງຂອງສະຫຍາມ, ພວກເຂົາບໍ່ຕ້ອງການຕັດແບ່ງ, ຢາກຢູ່ກັບຊາວລາວກັບຊາວລາວຫຼາຍກວ່າ. ແຕ່ດ້ວຍແນວໂນ້ມທາງການເມືອງກໍບໍ່ມີໃຜສາມາດຢັບຢັ້ງໄດ້. ຕໍ່ມາໃນປີ ພ.ສ. 2433 ຫົວເມືອງລາວຝັ່ງຕາເວັນອອກ ແລະ ບໍລິເວນຂະເໝນປ່າດົງ ໄດ້ມີການຈັດລະບຽບເຂົ້າດ້ວຍກັນ ແລະ ແບ່ງພື້ນທີ່ຮັບຜິດຊອບອອກເປັນສີ່ກອງໃຫຍ່, ມີຂ້າລາຊະການຈາກສະຫຍາມເປັນຜູ້ປົກຄອງສູງສຸດໃນພື້ນທີ່ ໄດ້ແກ່ ຫົວເມືອງລາວຝ່າຍຕາເວັນອອກ ມີພະພິສະນຸເທບເປັນຂ້າຫຼວງ ຕັ້ງກອງວ່າລາຊະການຢູ່ເມືອງຈຳປາສັກ, ຫົວເມືອງລາວຝ່າຍຕາເວັນອອກສຽງເໜືອ ມີພະຍາລາຊະເສນາເປັນຂ້າຫຼວງ ຕັ້ງກອງວ່າລາຊະການຢູ່ເມືອງອຸບົນລາຊະທານີ, ຫົວເມືອງລາວຝ່າຍເໜືອ ມີພະອະນຸສິດບໍລິຫານເປັນຂ້າຫຼວງ ຕັ້ງກອງວ່າລາຊະການຢູ່ເມືອງໜອງຄາຍ, ຫົວເມືອງລາວຝ່າຍກາງ ມີພະພິເລນທອນເທບເປັນຂ້າຫຼວງ ຕັ້ງກອງວ່າລາຊະການຢູ່ເມືອງນະຄອນລາຊະສີມາ. ພື້ນທີ່ຮັບຜິດຊອບທັງສີ່ກອງ ຢູ່ໃນກຳກັບດູແລຂອງພະຍາມະຫາອຳມາດ ໂດຍເປັນຂ້າຫຼວງໃຫຍ່ ຊຶ່ງປະຕິບັດລາຊະການຢູ່ຈຳປາສັກມາຕັ້ງແຕ່ປີ ພ.ສ. 2425. ມົນທົນລາວ, ພື້ນທີ່ອີສານ ກັບການມາເຖິງຂອງເຈົ້ານາຍສາມພະອົງ, ໂດຍໃນປີ ພ.ສ. 2434 ການດູແລກຳກັບພື້ນທີ່ອີສານທະວີຄວາມຮຸນແຮງຫຼາຍ ເມື່ອລັດຊະການທີ 5 ຊົງສົ່ງເຈົ້ານາຍຊັ້ນສູງສາມພະອົງໄປປະຕິບັດລາຊະການໃນຖານະຂ້າຫຼວງຕ່າງພະອົງ, ນັບເປັນເຈົ້ານາຍຊັ້ນສູງກຸ່ມແລກໆ ທີ່ສະເດັດປະຈຳການໃນພາກອີສານ, ໂດຍມີການເລົ່າອີກວ່າ ຕໍ່ມາໄດ້ມີການປ່ຽນແປງພື້ນທີ່ການປົກຄອງອີກຄັ້ງ, ແຕ່ບາດນີ້ແບ່ງເຂດການປົກຄອງອອກເປັນສາມມົນທົນ ໄດ້ແກ່ ມົນທົນລາວກາງ ຫຼື ຈະເອີ້ນວ່າຫົວເມືອງລາວກາງເດີມ, ໂດຍສູນກາງຢູ່ເມືອງນະຄອນລາຊະສີມາ ປະກອບດ້ວຍສາມເມືອງໃຫຍ່ ບໍ່ວ່າຈະເປັນນະຄອນລາຊະສີມາ, ໄຊຍະພູມ ແລະ ບຸລີຣຳ, ໂດຍມີພະເຈົ້ານ້ອງຍາເທີ ກົມໝື່ນສັບພະສິດປະສົງ ດຳລົງຕຳແໜ່ງຂ້າຫຼວງ ລະຫວ່າງ ພ.ສ. 2434 ຫາ 2436 ພາຍຫຼັງປ່ຽນຊື່ໃໝ່ເປັນມົນທົນນະຄອນລາຊະສີມາ ໃນຊ່ວງຕົ້ນທົດສະຕະວັດ 2440. ມົນທົນລາວພວນ, ຫົວເມືອງລາວພວນເດີມ ໂດຍມີສູນກາງຢູ່ເມືອງໜອງຄາຍ, ພາຍຫຼັງໄດ້ຍ້າຍກອງບັນຊາການໄປຍັງບ້ານໝາກແຂ້ງ ແລະ ຍົກຖານະຂຶ້ນເປັນເມືອງອຸດອນທານີ ປະກອບໄປດ້ວຍເມືອງສ່ວນໜຶ່ງທາງຝັ່ງຊ້າຍຂອງແມ່ນ້ຳຂອງ, ໂດຍພາຍຫຼັງ ຫຼັງເກີດວິກິດ ລ.ດ. 112 ຫຼື ໃນປີ 1893 ເມື່ອຝຣັ່ງເສດເຂົ້າມາ ແລະ ເມືອງໃນພື້ນທີ່ອີສານອີກຫົກເມືອງ ໄດ້ແກ່ ອຸດອນທານີ, ຂອນແກ່ນ, ນະຄອນພະນົມ, ສະກົນນະຄອນ, ເລີຍ ແລະ ໜອງຄາຍ ມີພະເຈົ້ານ້ອງຍາເທີ ກົມໝື່ນປະຈັກສີລາປະດົມ ເປັນຂ້າຫຼວງຕ່າງພະອົງ ລະຫວ່າງ ພ.ສ. 2434 ຫາ 2442 ພາຍຫຼັງປ່ຽນຊື່ໃໝ່ເປັນ ມົນທົນອຸດອນ ໃນຊ່ວງຕົ້ນທົດສະຕະວັດ 2440 ມົນທົນລາວກາງ ຫຼື ຫົວເມືອງລາວກາງເດີມ ສູນກາງຢູ່ເມືອງອຸບົນລາຊະທານີ ປະກອບໄປດ້ວຍເມືອງໃຫຍ່ເຈັດເມືອງ ໄດ້ແກ່ ອຸບົນລາຊະທານີ, ຈຳປາສັກ, ສີສະເກດ, ສຸລິນ, ຮ້ອຍເອັດ, ມະຫາສາລະຄາມ ແລະ ກາລະສິນ, ໂດຍມີພະເຈົ້ານ້ອງຍາເທີ ກົມຫຼວງພິສິດວິສາກອນ ດຳລົງຕຳແໜ່ງຂ້າຫຼວງຕ່າງພະອົງ ລະຫວ່າງ ພ.ສ. 2434 ຫາ 2436 ແລະ ພະເຈົ້ານ້ອງຍາເທີ ກົມຂຸນຊັບປະສິດປະສົງ ລະຫວ່າງ ພ.ສ. 2436 ຫາ 2453. ພາຍຫຼັງປ່ຽນຊື່ໃໝ່ເປັນມົນທົນອີສານ. ໂດຍໃນ ພ.ສ. 2455 ມີການປະກາດແຍກການປົກຄອງອອກເປັນສອງມົນທົນ, ບໍ່ວ່າຈະເປັນມົນທົນອຸບົນ ແລະ ມົນທົນຮ້ອຍເອັດ, ມີສູນກາງຢູ່ເມືອງຮ້ອຍເອັດ. ຕໍ່ມາໃນ ພ.ສ. 2456 ໂປດເກົ້າ ປ່ຽນຊື່ໜ່ວຍການປົກຄອງຈາກຄຳວ່າເມືອງມາເປັນຈັງຫວັດ. ການປ່ຽນພື້ນທີ່ເປັນມົນທົນລາວ ບໍ່ໃຫ້ສົ່ງຜົນກະທົບຕໍ່ກຸ່ມອຳນາດເດີມ ຜູ້ມີບາລະມີທີ່ບໍລິເວນນັ້ນ. ຊາວບ້ານໂດຍທົ່ວໄປກໍຈຳຕ້ອງມີການປັບໂຕເຊັ່ນດຽວກັນ, ໂດຍລັກສະນະການປົກຄອງແຕ່ເດີມນິຍົມໃຫ້ເປັນປະເທດສະຫຼາດ ອັນມີເມືອງຄົນຕ່າງຊາດ, ຕ່າງພາສາເປັນເມືອງຂຶ້ນໃນບໍລິວານຂອງສະຫຍາມ, ຈຶ່ງຖືວ່າມົນທົນນັ້ນເປັນເມືອງລາວ ແລະ ເອີ້ນຊາວເມືອງ, ເຊິ່ງອັນທີ່ຈິງແລ້ວເປັນຊົນຊາດໄທວ່າລາວ, ຈຶ່ງຊົງພະລາຊະດຳລິໃຫ້ແກ້ໄຂລັກສະນະການປົກຄອງ ໂດຍປ່ຽນເປັນລາຊະອານາເຂດ ຫຼື Kingdom ຄວາມໝາຍວ່າໃຫ້ລາວລວມກັບໄທຊະ. ແລະ ເຮົາຈະເຫັນໄດ້ວ່າ ອີສານເປັນຄຳໃໝ່ໃນລາຊະສຳນັກກຸງເທບ ໂດຍສ້າງຂຶ້ນມາ ແລະ ເລີ່ມນຳໃຊ້ເປັນຄັ້ງທຳອິດ. ແຕ່ຕໍ່ມາພົບວ່າ ອີສານໄດ້ເລີ່ມຖືກນຳມາໃຊ້ໃນການຕັ້ງຊື່ພົງສາວະດານຂອງຫົວເມືອງໃນບໍລິເວນນີ້, ນຳປາກົດໃນງານຂອງໝ່ອມລາຊະວົງວິຈິດ ເລື່ອງພົງສາວະດານຫົວເມືອງມົນທົນອີສານ. ດັ່ງນັ້ນຈະເຫັນໄດ້ວ່າ ລາຊະສຳນັກກຸງເທບໄດ້ມີຄວາມພະຍາຍາມສ້າງສຳນຶກແບບໃໝ່ໃນອີສານ ແລະ ຄວາມພະຍາຍາມນີ້ມີຜົນຕໍ່ການຫຼຸດຜ່ອນຄວາມເປັນລາວລົງ. ຕໍ່ມາໃນ ພ.ສ. 2455 ໄດ້ມີການຕັ້ງມົນທົນອີກ, ນັ້ນກໍແມ່ນມົນທົນຮ້ອຍເອັດ ໂດຍແບ່ງອອກຈາກມົນທົນອີສານ, ສ່ວນມົນທົນອີສານກໍເລີຍປ່ຽນຊື່ມາເປັນມົນທົນອຸບົນ. ນະໂຍບາຍການລວມອຳນາດເຂົ້າສູນກາງແບບນີ້ ບໍ່ພຽງແຕ່ກໍ່ໃຫ້ເກີດການສະຖາປະນາຄວາມໝັ້ນຄົງຂອງອຳນາດສະຫຍາມ, ມັນຍັງສົ່ງຜົນຕໍ່ນະໂຍບາຍການສ້າງຊາດແລ້ວ, ແຕ່ຍັງສົ່ງຜົນຕໍ່ການເກີດສຳນຶກໃນທ້ອງຖິ່ນອີກດ້ວຍ ແລະ ຕໍ່ມາໃນສະໄໝຂອງພະບາດສົມເດັດພະມົງກຸດເກົ້າເຈົ້າຢູ່ຫົວ ໄດ້ມີການປ່ຽນແປງບາງປະການກ່ຽວກັບການຈັດການລາຊະການບໍລິຫານສ່ວນພູມິພາກ, ເຊິ່ງແຕ່ເດີມມົນທົນເປັນໜ່ວຍການປົກຄອງທີ່ໃຫຍ່ທີ່ສຸດ, ແຕ່ການປ່ຽນແປງໃໝ່ນີ້ໄດ້ໂປດເກົ້າໃຫ້ລວມອານາເຂດມົນທົນຕ່າງໆ ເປັນເຂດການປົກຄອງທີ່ເອີ້ນວ່າ ພາກ ຫຼື ພູມິພາກ ແລະ ໃນຄັ້ງນີ້ກໍໄດ້ຊົງປະກາດລວມມົນທົນອຸດອນ, ມົນທົນຮ້ອຍເອັດ ແລະ ມົນທົນອຸບົນລາຊະທານີ ຂຶ້ນເປັນພາກອີສານໃນ ພ.ສ. 2465 ແລະ ຕໍ່ມາໃນສະໄໝຂອງພະບາດສົມເດັດພະປົກເກົ້າເຈົ້າຢູ່ຫົວ, ພາວະເສດຖະກິດຕົກຕ່ຳຢ່າງຮຸນແຮງ, ພະອົງຈຶ່ງສັ່ງປົດຂ້າລາຊະການ ແລະ ຍຸບຕຳແໜ່ງການປົກຄອງທີ່ບໍ່ຈຳເປັນ ເພື່ອປະຢັດຄ່າໃຊ້ຈ່າຍພາກລັດ, ໂດຍໃນ ພ.ສ. 2468 ພະອົງຊົງປະກາດຍົກເລີກຕຳແໜ່ງອຸປະລາດພາກ ແລະ ເປັນຜົນໃຫ້ການປົກຄອງແບບພາກຖືກຍຸບໄປໂດຍປະລິຍາຍ. ພ້ອມກັນນັ້ນ, ມົນທົນອຸບົນລາຊະທານີ, ມົນທົນຮ້ອຍເອັດ ກໍຖືກຍຸບລົງ. ການປົກຄອງຈັງຫວັດໃນມົນທົນດັ່ງກ່າວໄປຂຶ້ນກັບມົນທົນນະຄອນລາຊະສີມາ ແລະ ໃນ ພ.ສ. 2476 ໄດ້ມີການຍຸບມົນທົນອຸດອນ ແລະ ມົນທົນນະຄອນລາຊະສີມາ, ຕໍ່ມາກໍກາຍເປັນຈັງຫວັດຕ່າງໆ. ເຊິ່ງອາດຈະກ່າວໄດ້ວ່າ ລັດມີສ່ວນຢ່າງຍິ່ງໃນການສ້າງນິຍາມຄວາມໝາຍທ້ອງຖິ່ນນິຍົມ ແລະ ພູມິພາກນິຍົມໃຫ້ມີຄວາມຊັດເຈນ. ແລະ ເປັນຫຍັງຈຶ່ງເອີ້ນວ່າລາວ? ໂດຍຂ້ອຍຈະຂໍອະທິບາຍເລີຍວ່າ ບໍ່ແມ່ນການດູຖູກ ຫຼື ການແບ່ງແຍກ, ແຕ່ເປັນການເອີ້ນບໍລິບົດຕາມຍຸກນັ້ນ, ຍ້ອນວ່າບໍລິເວນນັ້ນສ່ວນຫຼາຍຈະເປັນຄົນລາວ, ໃຊ້ພາສາລາວ, ໃຊ້ວັດທະນະທຳລາວ ແລະ ຢູ່ໃກ້ກັບແມ່ນ້ຳຂອງ ແລະ ນອນຢູ່ໃນອານາຈັກລາວລ້ານຊ້າງ. ເຮັດໃຫ້ລາຊະສຳນັກສະຫຍາມໃຊ້ຄຳວ່າລາວໃນການຈຳແນກຈາກຫົວເມືອງອື່ນໆ, ບໍ່ວ່າຈະເປັນຫົວເມືອງມາລາຢູ ຫຼື ຫົວເມືອງເໜືອ ແລະ ມົນທົນທັງສາມນີ້ເອງ ເຮັດໃຫ້ເຮົາເຫັນໄດ້ຊັດເຈນເລີຍວ່າ ລັດຖະບານສະຫຍາມກຳລັງລວມສູນອຳນາດໃຫ້ເປັນລະບົບຄັ້ງທຳອິດໃນພາກອີສານ. ຈົນເຖິງປີ ພ.ສ. 2456 ພົບວ່າເມືອງກໍຖືກປ່ຽນເປັນຈັງຫວັດຢ່າງເປັນທາງການ. ດັ່ງນັ້ນ, ປະເທດໄທຈຶ່ງມີພາກອີສານ ຕາມແບບທີ່ເຮົາເຫັນກັນໃນທຸກມື້ນີ້. ນີ້ແມ່ນການປ່ຽນແປງໂຄງສ້າງທີ່ເບິ່ງແລ້ວເປັນການວາງໝາກທຳມະດາ, ແຕ່ແທ້ຈິງແລ້ວມັນເປັນການວາງໝາກທີ່ສ່ຽງຫຼາຍ ແລະ ອັນຕະລາຍຂອງສະຫຍາມ ທີ່ປ່ຽນຊີວິດຊາວອີສານໄປຕະຫຼອດການ, ເພາະຢ້ານເກີດການຕໍ່ຕ້ານຈາກຄົນລາວ, ເກີດການກະບົດຕ່າງໆ. ວ່າກັນວ່າມີບາງຫົວເມືອງຍັງບໍ່ຍອມ, ໂດຍທາງການສະຫຍາມ ຈຶ່ງໃຊ້ກຳລັງມາປາບປາມ ຈົນຫົວເມືອງນັ້ນຕ້ອງສີໂລລາບແຕ່ໂດຍດີ. ສ່ວນດິນແດນລາວເຮົາໃນປັດຈຸບັນກໍບໍ່ສາມາດທວງຄືນເອົາດິນແດນທີ່ເສຍໄປໃຫ້ກັບສະຫຍາມໄດ້, ແຕ່ໂຊກດີທີ່ໄດ້ແຂວງຈຳປາສັກ ແລະ ແຂວງໄຊຍະບູລີກັບຄືນມາ. ແຖມຝຣັ່ງເສດກໍບໍ່ຊ່ອຍລາວທີ່ຈະທວງເອົາດິນແດນຂອງລາວຈາກສະຫຍາມໃນເວລາຕໍ່ມາ, ເນື່ອງຈາກເກີດສົນທິສັນຍາລະຫວ່າງສະຫຍາມ ແລະ ຝຣັ່ງເສດຮຽບຮ້ອຍແລ້ວໃນ ຄ.ສ. 1893 ນັ້ນເອງ. ແລະ ນີ້ກໍແມ່ນມົນທົນລາວແມ່ນຫຍັງ? ມົນທົນລາວ ສາມາດເວົ້າງ່າຍໆເລີຍວ່າ ເປັນດິນແດນຂອງອານາຈັກລາວລ້ານຊ້າງໃນສະໄໝກ່ອນ ແລ້ວຖືກຕັດແບ່ງອອກເພື່ອງ່າຍໃນການປົກຄອງ ແລ້ວກໍພະຍາຍາມລຶບລ້າງຄວາມເປັນຊາດລາວ ບໍ່ໃຫ້ເອີ່ຍເຖິງຄຳວ່າລາວ. ໂດຍກໍມີບາງຄັ້ງທີ່ມົນທົນລາວໄດ້ມີການຕໍ່ຕ້ານສະຫຍາມ, ບໍ່ຍອມຮັບເປັນສ່ວນໜຶ່ງຂອງລັດຖະບານສະຫຍາມ, ແຕ່ດ້ວຍການກົມກືນຕາມການເວລາ ແລະ ຕາມຍຸກຕາມສະໄໝ, ລວມເຖິງການປາບປາມຢ່າງໜັກ, ເຮັດໃຫ້ບໍ່ມີໃຜຈະເອີ່ຍເຖິງມົນທົນລາວອີກຕໍ່ໄປ. ແລ້ວໃຜເຄີຍຮູ້ຈັກມົນທົນລາວມາແດ່ ຫຼື ເຄີຍຮູ້ວ່າຈັງຫວັດທີ່ຕົວເອງຢູ່ນັ້ນ ຢູ່ພາຍໃຕ້ຊື່ແບບນີ້ ກໍລອງຄອມເມັນມາເລົ່າສູ່ກັນຟັງແດ່. ເອົາເປັນວ່າຖ້າໃຜມັກຄລິບນີ້ກໍຊ່ວຍກົດແຊ, ສ່ວນຄລິບໜ້າຈະຄຽວໄປແບບໃດນັ້ນກໍລືມຝາກກົດປຸ່ມຕິດຕາມ ຫຼື ກົດປຸ່ມຊັບສະໄຄຣບ ພ້ອມກົດກະດິ່ງດ້ານລຸ່ມດຽວນີ້ເລີຍ ເພື່ອຈະບໍ່ພາດຄລິບໃໝ່ໆຈາກຊ່ອງຂອງມາດຕະແຂກ. ສຳລັບຄລິບນີ້ສະບາຍດີ.